ເປັນຫຍັງເຮີ້ຍ ນ້ຳຕາເກີ້ມ. ກອດພໍ່ ກອດພໍ່ເບິ່ງດູ ກອດພໍ່ເບິ່ງດູ ໄຫ້ແລ້ວ. ໄດ້ເຮີ້ຍ. ເຈົ້າ ເຈົ້າ ໄຫ້ ໄຫ້ ຂອບຄຸນ ບໍ່ເຄີຍເຫັນນ້ອຍໄຫ້. ດີໃຈ ດີໃຈ ດີໃຈ. ຄລິບເຕງແລ້ວບໍ່ໄດ້ຊ້ຳ. ດີໃຈ ດີໃຈນຳຫຼາຍໆ. ເຈົ້າ ດີໃຈ ຂອບຄຸນ ຂອບຄຸນ. ເຂົ້າໃຈຢູ່ ເຂົ້າໃຈຢູ່ເນາະ. ຕື່ນຕັນ ອີ່ມເດ້ພີ່ນ້ອງເນາະ. ເຈົ້າ ຢາກໄດ້ມາແຕ່ເຫິງເລີຍເນາະ. ບີບແຕເບິ່ງດູ ຈັກ 3 ບາດນີ້. ໂອ້ ເພິ່ນບີບ ນີ້ໆ ເຈົ້າຄົມນີ້ ຄົມເຂົາ 3 ບາດ ຄົມເຂົາໂລດ. ຄົມນີ້ບໍ່? ໂອ້ຍ ໂອ້. ໄດ້ໃສ່ບໍ່? ຄືອີ່ຫຼີ. ຮະ? ຄືອີ່ຫຼີວ່າເນາະ. ຄືບໍ່? ວ່າຄືແລ້ວເຮີ້ຍ ຄືແລ້ວເຮີ້ຍ ຄືແລ້ວ ຄັກແລ້ວ. ໄປບອກເພິ່ນດີວ່າ. ເພິ່ນໄດ້ຍິນຢູ່ບໍ່? ໄດ້ຍິນ. ເພິ່ນຢູ່ບໍ່? ດີ ໄປ. ເອົາ ສະບາຍດີກ່ອນເນາະ. ໂດຍ ໄປພີ່ນ້ອງເນາະ ໄປເບິ່ງໄປຊົມນຳກັນ. ບອກແລ້ວບໍ່? ເຮົາຊິກັບອອກທາງໃດ? ທາງເກົ່າບໍ່? ທາງເກົ່າແຫຼະ. ໄປພີ່ນ້ອງເນາະ ອອກໄປນາແມ່ນ້ອງນ້ອຍພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ເບິ່ງຊົມກັນວ່າແມ່ນ້ອງນ້ອຍເພິ່ນຕື່ນເຕັ້ນ ມີອາການຈັ່ງໃດພີ່ນ້ອງເນາະ. ໄປ. ອ້າວ ແດງໆ ກັນລົງມາ ສາຍສີແດງ ນີ້ໆ ສາຍດຶງ ງ່າຍໆ ບໍ່ແມ່ນ ທາງໜ້ານີ້ ຖືກຟາດອີກແລ້ວ. ໂອ້ຍ ຮອດນາແລ້ວ. ບໍ່ເປັນຫຍັງ ແກ້ເສື້ອ ແຕ່ກໍບໍ່ຢາກໃຫ້ແກ້ຫັ້ນນະ. ຫຼາຍເນາະ ຮູ້ຫັ້ນແຫຼະແມ່. ຮອດນານ້ອງນ້ອຍແລ້ວພີ່ນ້ອງເອີຍ. ເບິ່ງກ່ອນວ່າເພິ່ນຊິຈັ່ງໃດ. ຄັກໆ ແຮງ ແຮງບໍ່? ນ້ອຍ ເຈົ້າຊິເວົ້າຈັ່ງໃດ? ເຈົ້າຊິເວົ້າຈັ່ງໃດນີ້? ລະມາ ແນວເພິ່ນນະ. ແລ້ວເສື້ອກໍ ຈັ່ງວ່າ ເອົາ ຊັ້ນອາດຊິຖາມເນາະ. ເອົາຕາມສະໄຕເຈົ້າໂລດ. ໂອ້ ງາມແລ້ວພໍ່ເອີຍ ຄັກແລ້ວບາດນີ້. ໂດຍ. ຄືນອນໄວແທ້? ແມ່ເມືອບ້ານບໍ່? ເຈົ້າ ພໍ່ປາດອັນນັ້ນໝາກກະແລັງ ເຮັດໝາກລູກ. ລູກໝາກກະແລັງ. ເຈົ້າ ຄອກງົວນີ້. ຕົກໃຈບໍ່ ມາຍາມກາງຄືນບຶ້ມໆມາ? ເຈົ້າ ຫຼືວ່າເຂົາມາໄປສັງ. ຢ້ານເຜື່ອເຂົາໄປກ້ານເຫັດ. ຄິດວ່າຄົນໄປກ້ານເຫັດ. ຄິດວ່າເຂົາພາໄປກ້ານເຫັດບໍ່ຕິ? ຮູ້ຢູ່ບໍ່ ຊິພາມາຫຍັງ? ແລ້ວແຫຼະ ຖ້າພໍລາວ. ເຮັດແນວໃດບາດນີ້? ແມ່ກໍບໍ່ຢູ່ຕິ? ແມ່ຕູ້ບໍ່ຢູ່. ກີ້ນີ້ເຈົ້າເວົ້າແນວໃດ? ຮະ? ກີ້ນີ້ເຈົ້າເວົ້າແນວໃດ? ເຖົ້າແມ່. ຖາມຫາເຖົ້າແມ່. ບໍ່ແມ່ນຖາມຫານ້ອງນ້ອຍແມ່ນບໍ່? ຖາມຫານ້ອງນ້ອຍກໍຖາມ. ຖາມຫາ ຖາມໄປເລີຍ. ຖາມຫານ້ອງ. ກິນເຂົ້າແລງແລ້ວບໍ່? ເຈົ້າ. ບອກ ເວົ້າກັບພໍ່ ເວົ້າກັບພໍ່ແບບໃດ? ບອກມາ ມາຫຍັງກາງຄ່ຳກາງຄືນ? ຄວາມຝັນເຮົາບໍ່? ເວົ້າໄດ້ ເວົ້າໂລດ ເວົ້າກັບພໍ່. ຄວາມຝັນເຮົາເປັນຈິງແລ້ວໃດ໋. ແນວໃດ? ແນວໃດ? ຝັນສະແດງລະຄອນ. ລາວກໍບໍ່ຈັກໄດ້ບັດ ກໍບອກລາວ ລາວບໍ່ຈັກເນາະ. ໄດ້ແລ້ວນີ້. ເຈົ້າ. ລົດເຮົານະ. ເຈົ້າ ດີໃຈບໍ່? ດີໃຈ. ດີໃຈຊ່ຳໃດ? ເຕັ້ນດູ. ກໍດີໃຈ ໄດ້ລູກໄດ້ແລ້ວກໍດີໃຈ ກໍບໍ່ນັ້ນ. ມາຢືນໃກ້ພໍ່ໜ້ອຍ. ຄືນ້ຳຕາເກີ້ມ. ເນາະ. ເຈົ້າ ເຈົ້າ. ຜູ້ໃຫຍ່ໃຈດີເພິ່ນຊື້ລົດໃຫ້. ເຈົ້າ ເຈົ້າ ເຈົ້າ. ເດີ ສາທຸ. ເພິ່ນຊື້ລົດມາໃຫ້ ເຈົ້າ. ເອົາໄວ້ໃຊ້ໃນຄອບຄົວຊຸມເຈົ້ານີ້ແຫຼະ. ເຈົ້າ. ສຳບາຍໄປສຳບາຍມາເນາະ. ສຳບາຍໄປສຳບາຍມາແລ້ວບັດນີ້ເດີ. ເຈົ້າ. ກ້າຊ້ອນຢູ່ບໍ່ນີ້? ບໍ່. ຮະ? ກ້າຊ້ອນຢູ່ບໍ່? ສຳບັດລູກຂີ່ເປັນ ຂັບເປັນແຂງໆນີ້ ຄຸຍມັນ ຄຸຍພໍ່ມັນ ມັນລອຍໂພດແລ້ວມັນບໍ່ໄດ້. ຄຸຍລົດນ້ອງຊາຍກໍໄປກັນ ລົ້ມລະແງງລົງໄປກໍຕຶ້ມລົງໄປກັນ. ຫົວຄວັນຢູ່ນາຄຳໃຕ້ຂຶ້ນລະຫງາຍເລີຍ. ຢ່າເລີຍ. ເອົາ ຊ້ອນລົດອ້າຍໄປບໍ່? ເອີຍ ເປັນຫຍັງເຮີ້ຍ ນ້ຳຕາເກີ້ວ. ແຕ່ກ່ອນພໍ່ ເອົາ ກ່ອນພໍ່ເບິ່ງດູ ກ່ອນພໍ່ເບິ່ງດູ ໄຫ້ແລ້ວ. ໃຊ່ເຮີ້ຍ. ເຈົ້າ ເຈົ້າ ໄຫ້ ໄຫ້ ຂອບຄຸນ ຂອບຄຸນ ບໍ່ເຄີຍເຫັນນ້ອຍໄຫ້. ດີໃຈ ດີໃຈ ດີໃຈ. ຄລິບເຕັງແລ້ວບໍ່ໄດ້ຊ້ຳ. ດີໃຈ ດີໃຈນຳຫຼາຍໆ. ເຈົ້າ ດີໃຈ ຂອບຄຸນ ຂອບຄຸນ. ເຂົ້າໃຈຢູ່ ເຂົ້າໃຈຢູ່ເນາະ. ຕື່ນຕັນ ອີ່ມເດີພີ່ນ້ອງເນາະ. ເຈົ້າ ຢາກໄດ້ມາແຕ່ເຫິງເລີຍເນາະ. ກໍຂໍໂທດຫຼາຍໆ ເຮົາມາລົບກວນກາງຄືນ ເພາະວ່າ ເຈົ້າ ເຮົາຫັ້ນມາມອບໃຫ້ນ້ອງເພິ່ນຕອນຫວ່າງແລງນີ້. ເຈົ້າ ເລີຍ ກໍເລີຍວ່າມື້ອື່ນເຮົາບໍ່ວ່າງ ກໍເລີຍຢາກເອົາມາບອກຂ່າວເຈົ້າວ່າ ເຮົາຊື້ລົດໃໝ່ມາໃຫ້ເດີຫັ້ນນະ. ມື້ອື່ນເຮົາມີວຽກໄປ ມາຄ່ຳນີ້ ມື້ນີ້ກໍໄດ້ ກໍເລີຍພາ ນຶກວ່າແມ່ເພິ່ນຢູ່ນາ ແມ່ກໍບໍ່ຢູ່ຕິ. ແມ່ເມືອບ້ານ ແມ່ເມືອບ້ານ. ເຈົ້າ ໄຫ້ ເຫັນພໍ່ແລ້ວໄຫ້ເລີຍ. ທັງ FC ທັງນັ້ນແຫຼະ ພໍ່ແມ່ໃຈດີ. ແຕ່ພໍ່ລາວຈົນສັ່ນ ໂທຫາ ເກີ້ມໄດ້ຜູ້ນີ້ ເກີ້ມໄດ້ກິນ ນອນແລ້ວບໍ່ກິນ ຫຼືຍັງຢູ່? ຍັງກາງມຸ້ງ ຍຸງມາຄົບປຸບປັບປຸບປັບຢູ່ ກາງມຸ້ງເລີຍ ປາດ ອັນນັ້ນໃຊ້ລົດຈັກ ຕົງມັນນັ້ນລອກ ຊິໃຊ້ເຫັນມັນກະແລັງມັນໜາ. ຂອງໃຊ້ມັນກະເລັງງົວ. ຂຶ້ນນັ່ງໄດ້ບໍ່? ນັ່ງຊື່ໆນີ້ໄດ້ຢູ່ບໍ່? ໄດ້. ເອົາລອງນັ່ງເບິ່ງດູ ລອງດູພໍ່. ເບິ່ງດູ ຂຶ້ນມານັ່ງ ມານັ່ງນີ້ ມານັ່ງເອົາຄ້ຳເອົາຄູນ ຂຶ້ນນັ່ງເບິ່ງ ຂຶ້ນນັ່ງເບິ່ງ. ໄດ້. ຂຶ້ນນັ່ງເບິ່ງ ຂຶ້ນນັ່ງເບິ່ງ. ບໍ່ເປີດເກີບກໍໄດ້. ໂອ້ ເຮີ້ຍ ໄດ້ຢູ່ລາວກໍ ໄດ້ຢູ່. ໂອເຄ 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 ບີບແຕເບິ່ງດູ ຈັກສາມບາດນີ້. ໂອ້ ເພິ່ນບີບ ນີ້ໆໆ ເຈົ້າຄົມນີ້ ຄົມເຂົາ ສາມບາດ. ຄົມເຂົາໂລດ. ຄົມນີ້ບໍ່? ໂດຍ. ໂອ້ ມັນຊິເປັນລົດ 10 ລໍ້. ສາມຊາມາເລີຍ. ຄຳຄູນ ຄຳຄູນ. ຂອບໃຈລູກໃຈເຕົ້າ ພໍ່ແມ່ FC ຢູ່ໃຕ້ ມີແຕ່ເອື້ອຍໃຈດີເພິ່ນ ເອື້ອຍຜູ້ໃຫຍ່ໃຈດີເພິ່ນຢູ່ແຂວງບໍ່ແກ້ວເດີ. ເຈົ້າ ເຈົ້າ. ເພິ່ນຢູ່ແຂວງບໍ່ແກ້ວ ເພິ່ນຢູ່ບ້ານຕົ້ນເຜິ້ງ ຢູ່ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວ. ເພິ່ນເຫັນຄລິບເຮົາຖ່າຍນ້ອງນ້ອຍນີ້ແຫຼະ ຄລິບທີມງານຖ່າຍ ແລ້ວເພິ່ນກໍບາບ ເພິ່ນກໍເລີຍຝາກເງິນມາໃຫ້ ເຮົາຫັ້ນຊື້ລົດມາໃຫ້ ເຈົ້າ ນະ. ເພິ່ນເຫັນນ້ອງເພິ່ນຍ່າງຫຼົບໄປຫຼົບມາຢູ່ ໄປຫັ້ນໄປນີ້ ມີແຕ່ຍ່າງວ່າຊັ້ນ ເພິ່ນກໍເລີຍຝາກໃຫ້ຊື້ມາໃຫ້. ເຈົ້າ. ກໍເລີຍວ່າຢາກມາແຈ້ງທາງເຈົ້າຫັ້ນແຫຼະ ຢ້ານວ່າ ເຈົ້າ ບໍ່ຮູ້ຫັ້ນນະ. ນີ້ແຫຼະ ນ້ອງນ້ອຍຂີ່ມາພຸ້ນກໍແມ່ຕື່ນອີກນະ. ແມ່ພຸ້ນ ແມ່ບໍ່ຈັກອີກບັດນີ້ເນາະ. ແມ່ບໍ່ຈັກອີກ. ເອົາ ດຽວເອົາເອງແມ່ນັ້ນ. ກໍໄດ້ ຊິເປັນຫຍັງ ໄດ້ເບິດ ໄດ້ເບິດ. ກໍນັ້ນແຫຼະ ລາຄາລົດເຮົາຊື້ມາກໍ 15 ລ້ານ 15 ລ້ານ 8 ແສນ 70 ພັນ ເປັນເງິນກີບຫັ້ນ. ເຈົ້າ. ເປັນເງິນບາດກໍ 23,000 ແລ້ວກໍເປັນລົດມືໜຶ່ງເດີພໍ່ເດີ ລົດມືໜຶ່ງ ເຮົາຊື້ໃນຮ້ານເລີຍ ລົດຖືກຕ້ອງຕາມກົດໝາຍເດີ. ເຈົ້າ. ບໍ່ແມ່ນລົດລັກລົດຫຍັງບໍ່ ລົດມືໜຶ່ງຢ່າງດີ ມີໜັງສືຄັກແນ່ ມີແຕ່ມື້ໜ້າລະເຮົາຊິໃຫ້ ຍັງບໍ່ໄດ້ປ້າຍເນາະ. ຍັງແລ້ວ ລົດໃໝ່ບໍ່ ມີແຕ່ໜັງສືຊື້ຂາຍຢູ່ໃນລົດອ້າຍ ເອກະສານ ໂດຍ ໃບຊື້ຂາຍຢູ່ນຳລົດອ້າຍເພິ່ນ. ໂດຍ. ແລ້ວມີແຕ່ມື້ໃດວ່າງແລ້ວຊິໃຫ້ນ້ອງໆເພິ່ນໄປແລ່ນເປັນຊື່ເຈົ້າໃຫ້. ໂດຍ. ໃສ່ເປັນຊື່ນ້ອຍເລີຍເນາະ. ນ້ອຍ. ໃສ່ຊື່ ບໍ່ ນຳສຳມະໂນຄົວຊື່ ອິ້ວ. ອໍ ອິ້ວ. ແລ້ວກໍໃສ່ ພໍ່ແມ່ໃສ່ຕະກີ້ຫັ້ນ ປ້າໃສ່ຫັ້ນ ໃສ່ກິ້ວ ຂ້ອຍຮ້ອງນ້ອຍ. ແຕ່ວ່າຄັນວ່າອາຍຸບໍ່ຮອດ 18 ແລ້ວກໍໃຊ້ບໍ່ໄດ້ອີກເດ້. ບໍ່ ຮອດແລ້ວບໍ່ 18? ຮອດ. ຄັນຮອດ 18 ແລ້ວກໍໃຊ້ໄດ້. 2000 ຫຍັງແຫຼະ? ຖ້າອ້າຍເບິ່ງນະ ຊ່ຳເດືອນ 8 ນີ້ 19 ເລີຍເດ້. 19 ແລ້ວ ເພາະເພິ່ນເກີດເດືອນ 8 ເດ້ ເພິ່ນເກີດເດືອນ 8 ເດ້. ຊິເກີດປີຫຍັງກໍຢ່າ ຖ້າໃສ່ໃນສຳມະໂນຫັ້ນ ແມ່ນແຫຼະ ມັນຮອດກໍໄດ້ນະ. ເຖິງຊິບໍ່ຮອດກໍຢ່າ ແຕ່ວ່າຖ້າສຳມະໂນຄົວຮອດເນາະ ຢູ່ໃນຫັ້ນຮອດແລ້ວໄດ້ ທ່ານ ເຖິງຍັງ 14 15 ຢູ່ກໍໄດ້ ນະ. ຄືເຮົາໄປໄທໄດ້ຄາວກິນເນາະ ອາຍຸນ້ອຍໆໜຶ່ງໃສ່ຫຼາຍ. ແຕ່ກ່ອນເຮົາ ຄົນແຕ່ກ່ອນເຮົາກໍບໍ່ຄ່ອຍຈື່ນະ ບໍ່ຄ່ອຍຈື່ວັນເດືອນປີເກີດ ບາງທີເພິ່ນກໍຈົດໃສ່ໄປ ມົ້ວໆໄປກໍມີນະ. ຄົນຄາວແຕ່ກ່ອນກໍຄືຮູ້ແຫຼະ ມັນ ບໍ່ຕ້າຄືກັນ ນຳໃບປະກາດແບບໜຶ່ງ ແມ່ນ ນຳບັດສຳມະໂນຄົວແບບໜຶ່ງ ມີລົດ ເຈົ້າ ປະຈຳໂຕແບບໜຶ່ງ ລົດຫຼາຍ ເຈົ້າ ໃຜກໍຢາກປຶບໃສ່ລົດ ແຕ່ກ່ອນຫັ້ນມັນບໍ່ມີລົດ ລົດໂດຍສານກໍແລ່ນສາຍດົງເຫັດນີ້ກໍມີແຕ່ຄັນດຽວ ໂດຍ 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 ແຕ່ເກົ່າສາຍນາກຸດຈານນີ້ແຕ່ຄັນດຽວ ບໍ່ຢາກມີຊ້ຳ ຄືພໍ່ລາວນີ້ກໍບໍ່ຄ່ອຍແຂງແຮງໃດ ດຽວເບິດ ລາວສັ່ນ ລາວເປັນໂລກລອຍຫັ້ນແຫຼະ ເຖົ້າແລ້ວບໍ່ ເບິ່ງດູຫັ້ນ ອັນນີ້ອັນວ່າ ອັນແມ່ນຫຍັງກໍດຶງເຈົ້າວ່ານະ ໝູ ໝູ ເອົາເຊືອກພັນໄວ້ແຫຼະ ໝູດຶງ ເຊົາແລ້ວບໍ່? ຍັງ ກຳລັງ ໂອ້ຍ ຈົນກິວເນາະ ດີ ພໍແລ້ວ ພໍແລ້ວ ໄດ້ແລ້ວ ໄດ້ແລ້ວ ພໍແລ້ວ ຕຶງຈະພັນໄມ້ແຮງແລ້ວກໍບໍ່ໄດ້ ຕຶງຊ້ຳ ເປັນໄງ ກະດູກຈົນຫັກ ເມື່ອໃຫ້ເຂົາຈອດໃຫ້ ທໍລະມານຍັງເຖິງເຕີບ ໃນຄອບຄົວເຈົ້າບໍ່ໄດ້ມີລົດຈັກຄັນເລີຍບໍ່ເນາະ? ບໍ່ ແຕ່ກ່ອນເຄີຍມີບໍ່? ເຄີຍມີແລ້ວມັນເພບໍ່ ຫຼືຈັ່ງໃດ? ແຕ່ກ່ອນກໍບໍ່ມີ ມີແຕ່ປັນຍ່າງ ກໍມີແຕ່ລົດໄຖຄັນໜຶ່ງເນາະ ໂດຍ ຄັນລົດໄຖລະມີ ໄປໃສມາໃສກໍຄັນຟ້າວນີ້ກໍຢືມພີ່ນ້ອງ ໂດຍ ແມ່ນ ລົດຈັກກໍຢືມພີ່ນ້ອງ ໄປນຳໝູ່ນຳພວກໄປ ເຈົ້າກໍໄດ້ ໂດຍ ຈ້າງໝູ່ນະ ແລ້ວກໍຊື້ນ້ຳມັນໃຫ້ໝູ່ ໂດຍ ຊື້ນ້ຳມັນໃຫ້ໝູ່ແລ້ວກໍ ໂດຍ ເອົາເງິນຈ້າງໝູ່ອີກແສນປາຍ ໂດຍ ໂດຍ ຊັ້ນກໍບໍ່ ໝູ່ບໍ່ໄປອີກ ນ້ຳມັນກໍບັດແພງ ໂອເຄ ໂອເຄ ຄັກຢູ່ບໍ່ນິວ? ນິວລະເປັນຄົນຂີ່ ແຮງເດ້ເພິ່ນວ່າ ຟືດຟາດ ຟືດຟາດເພິ່ນວ່າ ກໍນັ້ນແຫຼະ ຄືອ້າຍເວົ້າຫັ້ນແຫຼະເດີ ກໍດີໃຈນຳຫຼາຍໆ ເຈົ້າ ກໍມີແຕ່ພຽນໃຊ້ພຽນຂີ່ຫັ້ນແຫຼະເດີນ້ອງເດີ ໂດຍ ພຽນ ຄ່ອຍມາຄ່ອຍໄປ ຄ່ອຍໄປຄ່ອຍມາຫັ້ນແຫຼະ ໂດຍ ເຮົາມັນຍັງບໍ່ເຊື່ອສີມືເດ້ ກໍແມ່ນແຫຼະ ອີກຢ່າງນ້ອງເພິ່ນກໍຕີນອັນຍັງບໍ່ທັນຢາກເຖິງດິນປານໃດ ກໍຄ່ອຍໄປຄ່ອຍມາຫັ້ນແຫຼະ ໄດ້ຢູ່ ເຈົ້າ ກໍວ່າເຮົາພຽນໃຊ້ຂີ່ຊ່ຳໄປໄຮ່ໄປນາ 5 ປີ 10 ປີ ໄປຕະຫຼາດນີ້ ໂອ້ຍ 10 ປີ ສະບາຍໆ ບໍ່ເປັນຫຍັງ ໂດຍ ໄດ້ປ່ຽນແຕ່ລີນກັບໂສ້ ແມ່ນແຫຼະ ແມ່ນແຫຼະ ລີນກັບໂສ້ເຮົາຕ້ອງປ່ຽນທຸກໆ 1 ເດືອນກໍໄດ້ ໝໍນີ້ແຫຼະມັນຢາກໜັກ ແລ່ນໄກ ໝໍລີນນີ້ແລ່ນທາງຮອດສະຫວັນຮອດອັນນັ້ນ ກໍບໍ່ໄດ້ແພງດອກ ເທົ່າໃດດຽວນີ້ 80 ພັນ 100 ກວ່າບາດ ຖ້າວ່າເງິນບາດກໍໄດ້ ພີ່ນ້ອງເອີຍເນາະ ແຕ່ວ່າເພິ່ນວ່າຫຼັງຈາກຊື້ອອກມາຈາກຮ້ານລະ 15 ມື້ເນາະ ໂດຍ ພໍດີຖາມຊ່າງ 15 ມື້ໄປປ່ຽນລົດ ເຈົ້າຈື່ເດີ ໂດຍ ນັບຈາກນີ້ໄປອີກ 15 ມື້ ເຈົ້າໄປປ່ຽນນ້ຳມັນເຄື່ອງກ່ອນ ໂດຍ ຫຼັງຈາກປ່ຽນຮອບແລກລະແມ່ນປະມານເດືອນປາຍເພິ່ນວ່າ ໂດຍ ປະມານນັ້ນ ປະມານເດືອນປາຍຈັ່ງໄປປ່ຽນບັດນີ້ ໂດຍ ຮອບແລກນີ້ເພິ່ນໃຫ້ຂີ່ປະມານເຄິ່ງເດືອນ ແລ້ວຈັ່ງໄປປ່ຽນບັດນີ້ ໂດຍ ກໍບຳລຸງຮັກສາມັນຫັ້ນແຫຼະ ປ່ຽນເລື້ອຍມັນກໍດີ ມັນກໍ ແລ່ນທາງຍາວທາງໄກຄືຊຸມເຮົານີ້ ແມ່ນ 20 ກວ່າມື້ນະ ຂອງເຮົານະໃສ່ຂອງແທ້ເລີຍລົດ 3 ແສນປາຍ ກໍແລ້ວແຕ່ມີເງິນສ່ຳໃດກໍໃຊ້ສ່ຳນັ້ນ ໂດຍ ນັ້ນແຫຼະ ແຕ່ວ່າມັນໄດ້ຫຼາຍເດືອນ ຜູ້ນີ້ນັ້ນພໍ່ລາວ ພີ່ນ້ອງລາວກໍນອນຢູ່ນາປະຈຳ ຢ້ານວ່າ FC ຜູ້ໃໝ່ບໍ່ທັນຈັກ ເປັນພໍ່ນ້ອງນ້ອຍເອງນີ້ແຫຼະ ເພິ່ນມີພໍ່ກັບແມ່ ແລ້ວກໍມີອ້າຍຜູ້ໜຶ່ງ ຢູ່ໃສອ້າຍຕອນນີ້? ໄປທາງ ໄປຫາການ ໄປຫາການຫອຍການຫຍັງພໍໄດ້ຂາຍ ໂອ້ ອ້າຍ ຕາຫຍັງຫັ້ນນະ ໃສ ຕາຢ້ານອີ່ຫຼີ ເອີ ຢູ່ໃນກົກໄມ້ຫັ້ນນະ ໃສ ຕາເຫັນບໍ່? ໂອ້ ຕາບົ້ງບໍ່? ໂອ້ ຕາບົ້ງ ຕາບົ້ງ ອ້າວ ນີ້ໆ ໄປ ເອົາເລີຍ ກໍຄືຕາດີແທ້ ຜີໄດ້ໃສ ແຕ່ວ່າຊັ້ນກວ່ານີ້ ແຕ່ບໍ່ໄດ້ເຫັນນະ ໃສດຽວນີ້ ເຮົາຈະບໍ່ເຫັນບໍ່ຕາເຫຼືອມໆນະ ໃສໜ້ອຍ ເດ້ ນະ ເຫັນບໍ່? ເຫັນ ແມງອັນນັ້ນເດ້ ເຈົ້າວ່າແມງອັນນັ້ນກໍບໍ່ຈັກ ໃສເອີຍ ໂອ້ຍເນາະ ໃສ ເດ້ ເຍືອງໄຟຂຶ້ນບໍ່ເຫັນ ຕອກວ່າແສງໄຟ ແມງຫອຍນະ ເດ້ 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 ຢາລະ ຄັນບໍ່ເຫັນ ເຫັນແຕ່ 10 ໂຕແລ້ວ ແມງໄມ້ ແມ່ນ ອັນນັ້ນຕາໃສ່ກາດ ເຫັນແຕ່ຂອງກິນແຫຼະ ຍັງບໍ່ມີ ຍັງບໍ່ເຫັນ ເປັນຫຍັງເຫັນພໍ່ແລ້ວຈັ່ງໄຫ້? ດີໃຈ ຕອນອ້າຍເຊີໄພຣສ໌ໃຫ້ ຄືບໍ່ເຫັນໄຫ້ ຄືບໍ່ໄດ້ໄຫ້? ແບບ ຈັກຊິວ່າບໍ່ໄດ້ ເຮົາມາເຫັນຄອບຄົວແລ້ວມັນຕື່ນຕັນເນາະ ໂດຍ ແມ່ນ ເຂົ້າໃຈ ແບບເປັນຄວາມຝັນເລີຍນະ ເວົ້າດີໄດ໋ 5-6 ເດືອນເຮົາຢູ່ກັບນ້ອງນ້ອຍນີ້ນະ ຫາແຕ່ເຄີຍເຫັນໄຫ້ນີ້ໄດ໋ ນັ້ນແຫຼະ ກໍໄຫ້ ແຕ່ເກົ່າ ວານນີ້ກໍໄຫ້ຢູ່ ໄຫ້ແຕ່ແບບແທບຈະວ່ານ້ຳຕາແທບຈະບໍ່ອອກນະ ບໍ່ໄຫ້ນະ ບໍ່ລີ ແຕ່ມື້ນີ້ເພິ່ນໄຫ້ອີ່ຫຼີເດ້ ເພິ່ນເຫັນພໍ່ແລ້ວຮູ້ສຶກວ່າ ເຮົາທຳໄດ້ ເຮົາແບບ ຄ້າຍໆວ່າສົມມຸດວ່າ ເຮົາ ເຮົາປະສົບຜົນສຳເລັດຫຍັງຈັກຢ່າງນີ້ເນາະ ປະສົບຜົນສຳເລັດຫຍັງຈັກຢ່າງແລ້ວ ມັນແບບວ່າເຮົານຶກເຫັນຄອບຄົວແລ້ວເຮົາດີໃຈຫັ້ນນະ ເຮົາດີໃຈ ກໍເຂົ້າໃຈຢູ່ດອກ. ແມ່ນ. ເອີຍ ບອກມາແລ້ວກໍ ພໍ່ລາວກໍສັ່ນພໍແຮງ. ໂອ້ ເຫັນຕອນບິດນະ ລາວກໍ ດີໃຈນຳຫຼາຍໆ. ເອົ້າ ຄືບໍ່ເປີດແຜ່ນ? ຄືກັບເບົາລີເອງກໍຄືອອກລົດໃໝ່ບໍ່ ອີ່ຫຍັງໃໝ່ ເຮົາກໍຊິນຶກເຫັນພໍ່ແມ່ນະ. ໂດຍ ເຮົາຊິນຶກເຫັນພໍ່ເຫັນແມ່ກ່ອນແຫຼະ ຊິຂັບໄປຫາເພິ່ນ ຊິໃຫ້ເພິ່ນຂຶ້ນຂີ່ ຊິໃຫ້ເພິ່ນອີ່ຫຍັງໄປ ຢາກໄປຫາເພິ່ນນະ. ຢາກໃຫ້ເພິ່ນ ພະອໍລະຫັນເນາະ ວ່າແລ້ວກັນເນາະ ຢາກໃຫ້ ອໍລະຫັນໃນເຮືອນ ເພິ່ນພູມໃຈນຳຫັ້ນນະ. ໂດຍ ເຫັນແລ້ວກໍໂອເຄແລ້ວ. ນີ້ກໍໄດ້ ເປັນນຳກັນນີ້ລະ ເຈົ້າກໍຢ່າລືມບຸນຄຸນເພິ່ນເດີ ຜູ້ເພິ່ນຊື້ໃຫ້ກໍໄດ້. ໂດຍ ກໍ ຄັນຊິເວົ້າເຖິງນ້ອງນ້ອຍນີ້ກໍແລກໆກໍເປັນທ້າວນິວຫັ້ນແຫຼະ ໂທຫາເບົາລີ ເພິ່ນເປັນຄົນຖ່າຍຄລິບຄົນແລກ ແລ້ວກໍເບົາລີກໍໄດ້ເຂົ້າມາຕິດຕາມ ແລ້ວກໍທີມງານກໍພາກັນຜັດປ່ຽນກັນເຂົ້າມາ ຈົນຮອດຊຸມື້ນີ້ກໍນ້ອງເພິ່ນກໍຊີວິດກໍດີຂຶ້ນຫຼາຍ ເຖິງອາດຈະເຮືອນຊານຍັງບໍ່ແລ້ວ ແຕ່ວ່າກໍນີ້ແຫຼະທີ່ເຫັນເປັນຊິ້ນໃຫຍ່ໆ ແລ້ວກໍກັບເຮືອນກຳລັງເປັນໂຄງສ້າງຢູ່. ໂດຍ ກຳລັງໃຫຍ່ຢູ່ ກໍດີໃຈນຳແຫຼະ ອ້າຍກໍໄດ້ ກໍເຮືອນກໍເຮົາກໍຈັ່ງຄ່ອຍວ່າກັນເນາະ. ໂດຍ ຜູ້ນິວນີ້ກໍຢ່າລືມເພິ່ນເດີ. ໂດຍ ຜູ້ພໍ່ເຈົ້າຜູ້ແລກກະມີຫຍັງກະເອົາໃຫ້ເພິ່ນກິນເດີ ເຫັດປວກ ໝາກຫຸ່ງໝາກຮອຍກະ. ໂອ້ ໂດຍ ເອົາໝູໄປແລ້ວ. ແຕ່ວ່າເພິ່ນຊິມາຢູ່ນຳອີ່ຫຼີກໍບໍ່ຕ້ອງເອົາຄ່າດອງເພິ່ນເດີ. ບໍ່ໄດ້ເດ້ເຮີ້ຍ. ຍັງມີຕົວນີ້ຢູ່. ຄ່າດອງຍອມບໍ່ໄດ້ບໍ່? ວ່າດອກເຮີ້ຍ. ບໍ່ ເຮົານະບໍ່ເອົາ ແຕ່ວ່າແມ່ເຮົານະບໍ່ຮູ້ຄືກັນ. ຊ່ອຍເພິ່ນເວົ້າ ສົມມຸດວ່າລາວຊິເອົາ 100 ລ້ານ ກໍເຫຼືອຈັກ ໃຫ້ເອົາຈັກ 10 ຊະ 50 ລ້ານຊະ ຊີ້ນະ ເຄິ່ງໜຶ່ງ. ຈັກ 10 ຊະ. ບັດຜູ້ລູກເຂີຍກໍຢາກໄດ້ລົງຫຼາຍນີ້ເດີ 100 ລ້ານເຫຼືອ 10 ລ້ານເດີ. ອັນນີ້ຕ່າງຫຍອກຊື່ໆດອກ. ຫຍອກກັນ. ດຽວຊິຫາວ່າທວງບຸນຄຸນອີກ ບໍ່ແມ່ນ. ໂດຍ ກໍທາງເວົ້າຫຍອກນ້ອງເພິ່ນ ແຕ່ວ່າກໍບໍ່ໃຫ້ລືມບຸນຄຸນທີ່ທາງຜູ້ໃຫຍ່ເພິ່ນຊ່ອຍ ແລ້ວກໍທາງອ້າຍໆເພິ່ນຊ່ອຍຫັ້ນນະ ກໍບໍ່ໃຫ້ລືມເດີ. ໂດຍ ກໍນັ້ນແຫຼະ ໂດຍ ມີຫຍັງກໍບິແບ່ງໃຫ້ເພິ່ນ ສ່ຳເຮົາມີຫັ້ນແຫຼະ. ໂດຍ ຈັ່ງໃດກໍໄດ້ ຄືເບົາລີເອງກໍມາຊ່ວງນີ້ກໍດົນໆມາເທື່ອ ມັນກໍບໍ່ຄ່ອຍວ່າງແດ່ ແລ່ນໜ້າແລ່ນຫຼັງ. ອັນນີ້ກໍເລີຍວ່າຢາກແລ່ນມາບອກພໍ່ລາວວ່າ ດຽວຊິມອບໃຫ້ນ້ອງ ກໍຄືວ່າພໍ່ບໍ່ຮັບຮູ້ນຳຈັ່ງຊີ້ນະ ມາບອກລາວໃຫ້ຮັບຮູ້ນຳກັນ ກໍມີແຕ່ຄ່ອຍໄປຄ່ອຍມາໃຫ້ລາວຂີ່ກໍໄດ້ເດີ. ໂດຍ ນ້ອງກໍໄດ້ມີລົດກໍດີຢ່າງເສຍຢ່າງເດ້ພີ່ນ້ອງເອີຍ. ໂດຍ ເນາະ ບາງທີປວດ ຄ່ອຍມາ ໄດ້ລົດໃໝ່ປວດ ຢາກຂີ່ຢູ່ ຫ້າວວ່າໄດ້ລະບໍ່ ນ້ອງພັນຢູ່ພະລານກໍຫຼາຍເພແລ້ວນັ້ນກໍໄດ້ ຫ້າວນຳລົດໃໝ່ຂີ່ ກໍບໍ່ຕິນ້ອງເພິ່ນດອກ ມັນໄດ້ລົດແລ້ວມັນປວດເດ້ ແຕ່ກໍເຈົ້າກໍພໍເປັນຢູ່ເນາະ. ໂດຍ ພໍໄດ້ຢູ່ ໄດ້ຢູ່ ແຕ່ວ່າຍັງບໍ່ຖະໜັດ ຍັງບໍ່ຊຽນ. ຊຽນ ເຮົາຍັງບໍ່ເຄີຍຄຸຍ ຍັງບໍ່ເຄີຍຈັບ. ພໍ່ນີ້ກໍຂີ່ບໍ່ໄດ້ເລີຍເນາະ. ແຕ່ອ້າຍເຈົ້າໄດ້ຢູ່? ໄດ້. ໂອເຄ ພາແມ່ ກະວ່າສອນແມ່ໄດ້ບໍ່? ພາແມ່ໄປຕະຫຼາດດົງເຫັດດົງຫຍັງນີ້? ແລກໆນີ້ຍັງບໍ່ໄດ້ ຕ້ອງຝຶກກ່ອນເນາະ. ໂດຍ ໃຫ້ມັນຖະໜັດກ່ອນ ຖະໜັດກ່ອນ. ກະມັນ ໄປທາງສອງແຍກສາມແຍກ ເຈົ້າກໍໄດ້ໝູ່ມາ ເຈົ້າກໍໄດ້ລໍອີກບາດ. ເຂົ້າໄປ ກໍນັ້ນແຫຼະ ກໍໃຈເຢັນໆເດີ. ໂດຍ ຂີ່ລົດ ໄປແຊງໝູ່ກໍບໍ່ໄດ້ ລົດຍາວ ມັນບໍ່ໄດ້ເວົ້າ ມັນຢາກຈູບໄດ໋. ກໍສິບລໍ້ເຮັດບາດດຽວເທົ່ານັ້ນແຫຼະ ສິບລໍ້ ກະເຮົາຄຶງມັນບໍ່ຢາກແພ້ເດ້ ເຮົາຍ່າງກາຍທາງນີ້ມັນກໍຍັງຈູບຢູ່. ໂດຍ ໂດຍ ແຕ່ວ່າກະອ້າຍມອງເຫັນແລ້ວເຈົ້ານີ້ ຕ້ອງສອນໄປ ຢາກໄປຕະຫຼາດກໍ ແມ່ຢາກໄປກໍຕ້ອງພາລາວໄປ ສອນລາວແພງໆໄປແຫຼະ. ໂດຍ ແມ່ນ ຕະຫຼາດຕະລີ ຫຼືວ່າໄປ ໄປຄ້າໄປຂາຍນະ. ຊື້ແນວຢາກແນວກິນ ມີເຫັດກໍແລ່ນໄປຂາຍ ສົມມຸດວ່າຢູ່ນອກນີ້ແຫຼະ. ໂດຍ ສົມຄວນແກ່ເວລາເນາະ ເຮົາເມືອປະເດີ. ເຈົ້າ ອັນນີ້ເດີ ເຈົ້າ ມັນເດິກ ຂອບຄຸນ ໂດຍ ບໍ່ລົບກວນແລ້ວ ພັກຜ່ອນຊະເຈົ້າກໍໄດ້. ບັດນີ້ລະມີແຕ່ລົດນີ້ເຈົ້າຊິເຮັດແນວໃດບັດນີ້ ເອົາເມືອເຮືອນອີກເນາະ. ໂດຍ ເຮັດແຫຼະ ເອົາເມືອເຮືອນຄືເກົ່າແຫຼະ ແມ່ຍັງບໍ່ຮູ້ເລີຍ. ກະໃຫ້ນິວເຂົາມາສົ່ງກໍໄດ້. ໂດຍ ສົ່ງແລ້ວກໍວ່າອັນນັ້ນ ອ້າຍຊິຕາມເຂົາເມືອນຳກັນກໍໄດ້. ໂດຍ ເພາະວ່າຢ້ານມັນມືດເດ້ ຢ້ານມັນເດິກ ຢ້ານອັນຕະລາຍ. ໂດຍ ຄ່ອຍຂີ່ລົດໃຫຍ່ຕາມຫຼັງເມືອແລ້ວກໍຈັ່ງວ່າກັນ ແນວໃດກໍໄດ້. ໂດຍ ຕົວກະຕິກກະຕັກນີ້ເດ້ ປະໄວ້ນະ ໄວ້ນະ ມັນຖືຫອກໄປຫອກມາ. ເອົາໂຕເສື້ອເສຍນີ້ເດ້ ໝວກກັນນັອກ ເສື້ອກໍເອົາ ໝວກກັນນັອກ ໝວກກັນນັອກກະ ຄັນວ່າເຈົ້າບໍ່ທັນໃສ່ກະ ປະມັນ ເອົາຂະໜົມ ໄວ້ໜ້າກໍໄດ້. ເຈົ້າ ຂອບຄຸນ ຂອບຄຸນ. ອັນນີ້ເຈົ້າຊິໃຫ້ພໍ່ບໍ່? ໂດຍ ອັນນີ້ເດ້ ເຈົ້າຊິໃສ່ເອງ ເຮົາໃສ່. ຂ້ອຍເຊື່ອນັ້ນ ມັນຈັ່ງເຈົ້າລົດ ມັນຈັ່ງຄື ເຈົ້າລົດ ເຫັນບໍ່ອ້າຍ ຄັ້ງແລກໃນຊີວິດເລີຍເນາະນີ້ເນາະ ຄັ້ງແລກເລີຍ ຄັ້ງແລກໃນຄອບຄົວເລີຍນະ ໂດຍ ໂອ້ ຜູກແຂນຮັບຢ່າງດີເດ້ ຄືຊາ ມື້ອື່ນ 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 ເອົາດີ ໄປຜູກແຂນຢູ່ເຮືອນໃໝ່ເດີພໍ່ເດີ. ກະຊຸມເຈົ້າຢູ່ກະເຮັດນຳ ໂດຍ ມານ້ອງເພິ່ນຫັ້ນແຫຼະ ເຮັດນຳເພິ່ນ ເພາະວ່າມື້ອື່ນອ້າຍບໍ່ໄດ້ຢູ່ ເຮັດໂລດ ໂດຍ ຕາມສະບາຍໂລດ. ໂດຍ ໂອ້ ມື້ອື່ນວັນຫຍັງ ມື້ນີ້ວັນຈັນ ຄານ ວັນຄານ ມື້ນີ້ວັນຈັນ ມື້ອື່ນວັນຄານ ມື້ນີ້ວັນຈັນ ໂດຍ ມື້ອື່ນວັນຄານ. ແມ່ນ ຜູກເອົາ ກໍບໍ່ມີຫຍັງຫຼາຍດອກ ເຮັດ ແຕ່ຢູ່ເຮືອນໃໝ່ພຸ້ນລະດີ. ໂດຍ ຢູ່ທີ່ໃໝ່ ຕ້ອນຮັບໃໝ່ໂລດເນາະ ໄປສະດວກມາສະດວກເນາະ. ໂດຍ ແນວນັ້ນເດີ ຢູ່ດີມີແຮງ. ໂດຍ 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 ໄປກ່ອນ ໂດຍ ໄປພີ່ນ້ອງເອີຍ. ໂດຍ ດີໃຈນຳນ້ອງເພິ່ນ ຄັກອີ່ຫຼີເດ້. ໂອ້ຍເນາະ ມາກິນໄດ້ຂະໜົມ ມາກິນໄດ້ຂະໜົມ. ໄປ ໄປ ພໍ່ໄປ ນອນຫຼັບຝັນດີເດີ ແລງເດີ. ເອົາ ໂອເຄ ໄປພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ທີ່ ໄປ ເຂົ້າມາເບິ່ງມາຊົມນຳກັນຈົນດຶກຈົນດື່ນເນາະ. ໂດຍ ເອົາ ສະບາຍດີພີ່ນ້ອງເນາະ ບາຍບາຍ ພຸ້ນລະ ລູກເຂີຍຊິເມືອເຊີໄພແມ່ເຖົ້າບາດນີ້. ຖ້າຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ ບາຍບາຍ.